ຜນການຊຸກຍູ້ໃນອະນາຄົດບັນດາ SME ໃຫ້ເຂົ້າເຖິງແຫຼ່ງທຶນຂອງທະນາຄານເຮົາເນາະ. ນັ້ນກໍຄືເຮົາຈະໃຊ້ປະສົບການທີ່ຜ່ານມາໃນການແກ້ໄຂ ແລະກະຊ່ວຍເຫຼືອບັນດາ SME. ໜຶ່ງຢູ່ໃນຫັ້ນນັ້ນກໍຄືການສົ່ງເສີມ ແລະ ຮຽນຮູ້ ໂດຍທີ່ເຮົາຈະເນັ້ນໃສ່ຢູ່ປະມານສາມແຂວງ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ວ່າ ບຸນສະຫວັນ ເປັນຫົວໜ້າພະແນກທຸລະກິດຂອງທະນາຄານຊາຄອມແບັງລາວ. ທະນາຄານຊາຄອມແບັງເປັນທະນາຄານທຸລະກິດອັນດັບຕົ້ນໆຂອງຫວຽດນາມ, ໂດຍມີເຄືອຂ່າຍຄວບຄຸມທົ່ວປະເທດ ອີງຕາມຊາດອິນໂດຈີນ ແມ່ນຫວຽດນາມ, ກຳປູເຈຍ ແລະ ລາວ, ໂດຍມີບຸກຄະລາກອນຂັບເຄື່ອນປະມານ 18,500 ຄົນ ແລະ ມີຈຸດບໍລິການປະມານ 566 ຈຸດບໍລິການໃນທົ່ວພາກພື້ນ. ທະນາຄານໄຊງ່ອນເທີນຕິນລາວຈຳກັດຜູ້ດຽວ ຫຼື ຊາຄອມແບັງລາວ ເລີ່ມຕົ້ນເປີດທຸລະກິດທີ່ ສປປ ລາວ ແຫຼ່ງທຳອິດທີ່ນະຄອນຫຼວງວຽງຈັນ ໃນວັນທີ 12 ເດືອນ 12 2008 ໂດຍການເປັນທະນາຄານຂອງຫວຽດນາມລົງທຶນຕ່າງປະເທດ 100% ແຫຼ່ງທຳອິດທີ່ ສປປ ລາວ. ທະນາຄານຊາຄອມແບັງລາວໄດ້ຮັບທຶນຈາກກອງທຶນສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ເລີ່ມຕົ້ນແຕ່ປີ 2016 ຮອດປັດຈຸບັນ ປະກອບດ້ວຍສາມແຫຼ່ງທຶນ, ນັ້ນກໍຄືກອງທຶນເຂົ້າຫາແຫຼ່ງທຶນຂອງ SME ໃນປີ 2016 ແລະ ກອງທຶນຂອງລັດຖະບານໃນປີ 2020 ແລະ ປັດຈຸບັນກອງທຶນທີສາມທີ່ເຮົາໄດ້ຮັບມາກໍຄື ກອງທຶນສິນເຊື່ອຮັບຜົນກະທົບ ແລະ ຟື້ນຟູຈາກພະຍາດໂຄວິດ-19 ລວມທັງໝົດປະມານ 141 ຕື້ກີບ. ທະນາຄານຊາຄອມແບັງລາວມີການສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ. ໜຶ່ງກໍຄືເຮົາຈະໃຫ້ການຝຶກອົບຮົມທີ່ກ່ຽວກັບການບັນຊີ ຫຼືວ່າການຝຶກອົບຮົມກ່ຽວກັບທາງດ້ານວິຊາການຕ່າງໆ, ໂດຍເຮົາຈະເປັນສື່ກາງໃຫ້ທາງ SME. ໃນບັນດາວິສາຫະກິດ MSME ຈະຖືອັດຕາສ່ວນປະມານ 99% ຂອງເສດຖະກິດລາວ. ເພາະສະນັ້ນ ການຊຸກຍູ້ ແລະ ສົ່ງເສີມ SME ຖືເປັນໜ້າທີ່ຕົ້ນໆຂອງເຮົາເພື່ອຊ່ອຍສົ່ງເສີມ. ເພາະວ່ານອກຈາກທາງຊາຄອມແບັງລາວເຮົາຈະເປັນການຊຸກຍູ້ສົ່ງເສີມ SME ແລ້ວ, ເຮົາກໍມີແມ່ທີ່ວ່າມີທາງດ້ານປະສົບການ ແລະ ຂະບວນການທີ່ວ່າຊຸກຍູ້ສົ່ງເສີມບັນດາ SME ນຳອີກ. ທະນາຄານໄດ້ເປັນສື່ກາງໃນການຊ່ວຍເຫຼືອບັນດາ SME ໃນການຮຽນຮູ້, ແກ້ໄຂບັນຫາຕ່າງໆ, ຍົກຕົວຢ່າງວ່າການຖືບັນຊີຂອງຈຸລະວິສາຫະກິດ ຫຼື ທາງດ້ານວິຊາການທີ່ວ່າເພິ່ນມີບັນຫາເນາະ, ແມ່ນເຮົາກະຈະຊອກຮູ້ຜູ້ທີ່ມີວິຊາການທາງດ້ານນັ້ນມາໃຫ້ກັບເພິ່ນ ໃຫ້ຄຳປຶກສາ ແລະ ເຮົາກໍຈະມີກຸ່ມທີ່ເຮົາໝັ່ນສອບຖາມກັນເລື້ອຍໆວ່າບັນດາ SME ເຫຼົ່ານັ້ນມີບັນຫາກ່ຽວກັບຫຍັງ. ເຖິງແມ່ນວ່າ SME ນີ້ຈະບໍ່ໄດ້ກູ້ກັບທາງຊາຄອມແບັງ, ເຮົາກໍຈະມີຂະບວນການເຜີຍແຜ່ ໂດຍຜ່ານຄູ່ຄ້າ ຄູ່ຮ່ວມງານຕ່າງໆ. ຍົກຕົວຢ່າງວ່າເຮົາຈະລົງເຜີຍແຜ່ຢູ່ສະມາຄົມນັກທຸລະກິດ ຫຼື ສະມາຄົມຕ່າງໆ ເພື່ອໃຫ້ບັນດາ SME ຮູ້ກ່ຽວກັບການເຂົ້າຫາແຫຼ່ງທຶນ, ຮູ້ເຖິງວິທີການທີ່ວ່າຈະສາມາດທາງດ້ານວິຊາການນັ້ນໄດ້. ການຊ່ວຍເຫຼືອບັນດາ SME ທີ່ຜ່ານມາເນາະ, ນັ້ນກໍຄືເຮົາໄດ້ຮັບຄຳຕອບຮັບຈາກບັນດາ SME, ນັ້ນກໍຄືທາງເຮົາໄດ້ຮັບເປັນທະນາຄານ SME ທີ່ດີທີ່ສຸດຂອງ ສປປ ລາວ ໃນປີ 2020 ແລະ ປີ 2021 ເປັນເວລາ 2 ປີຊ້ອນ ຈາກວາລະສານ Global Banking and Finance Review ຈາກປະເທດອັງກິດ, ເຊິ່ງເປັນລາງວັນທີ່ວ່າຢືນຢັນວ່າເຮົາຄຽງຄູ່ກັບບັນດາ SME ບໍ່ວ່າທາງດ້ານວິຊາການ ຫຼື ການໃຫ້ບໍລິການ. ກ່ຽວກັບຂໍ້ສະດວກ ແລະ ຂໍ້ຫຍຸ້ງຍາກເນາະ, ຊິຮ້ອງວ່າເປັນຂໍ້ຫຍຸ້ງຍາກທັງໝົດກໍບໍ່ແມ່ນເນາະ, ຊິວ່າສະດວກກັບທັງໝົດກໍບໍ່ແມ່ນ, ເພາະວ່າດ້ວຍເສດຖະກິດປັດຈຸບັນເນາະ, ມັນເປັນສິ່ງທີ່ທ້າທາຍໜຶ່ງທີ່ເຮົາຈະຕ້ອງຜະເຊີນ ແລະ ຊ່ອຍເຫຼືອບັນດາ SME ນັ້ນ. ນັ້ນກໍຄືສິ່ງຫຼັກໆທີ່ເຮົາເຄີຍເວົ້າມາເນາະ, ບັນດາ SME ນີ້ທີ່ເຮົາໄດ້ເຈີ ນັ້ນກໍຄືສ່ວນຫຼາຍຈະເປັນຂອງ SME ຂອງຈຸລະວິສາຫະກິດເນາະ, ເພາະວ່າສ່ວນຫຼາຍຈຸລະວິສາຫະກິດນະ ເພິ່ນຈະຖືບັນຊີຢູ່ແລ້ວ, ເພິ່ນພຽງແຕ່ຍັງບໍ່ຖືກຕ້ອງຕາມລະບຽບກົດໝາຍຂອງການຖືບັນຊີ. ແລ້ວກະຕໍ່ມາກະແມ່ນວິສາຫະກິດຂະໜາດນ້ອຍ. ວິສາຫະກິດຂະໜາດນ້ອຍນີ້ເຮົາກໍຍັງເຈີບາງລູກຄ້າຢູ່, ແຕ່ວ່າສ່ວນກ່ຽວກັບວິສາຫະກິດຂະໜາດກາງ ນັ້ນກໍແມ່ນເຮົາຈະໄວ້ວາງໃຈໄດ້ແດ່ ເພາະວ່າເພິ່ນເຂົ້າລະບົບ ຄ່ອນຂ້າງວ່າຈະໝົດແລ້ວ. ໂດຍ ເພາະສະນັ້ນ ສິ່ງທີ່ເຮົາມຸ່ງເນັ້ນທີ່ວ່າຈະຊ່ອຍເຫຼືອ ແລ້ວກະແກ້ໄຂໃນປັດຈຸບັນຫັ້ນ ແມ່ນເຮົາຈະມຸ່ງເນັ້ນທີ່ຈຸລະວິສາຫະກິດເຈົ້າ. ຂໍ້ຕໍ່ມານັ້ນກໍຄືລະບົບຂໍ້ມູນເນາະເຈົ້າ, ເຊິ່ງເຮົາຮູ້ວ່າປັດຈຸບັນຢູ່ລາວ ລະບົບຂໍ້ມູນມັນຍັງບໍ່ທັນໄດ້ຄົບຖ້ວນ, ມັນຍັງມີຂໍ້ຫຍຸ້ງຍາກໃນການເຂົ້າຫາແຫຼ່ງທຶນ. ສ່ວນຫຼາຍທີ່ເຮົາໄປສອບຖາມບັນດາ SME ເນາະ ກໍຄືຂໍ້ມູນທີ່ເພິ່ນຢາກອັບເດດຫຼາຍທີ່ສຸດ ນັ້ນກໍຄືຂໍ້ມູນກ່ຽວກັບວິທີການເຂົ້າຫາແຫຼ່ງທຶນ. ໂດຍທົ່ວໄປ ໃນທາງດ້ານຂອງທະນາຄານ ຄິດວ່າບໍ່ຍາກເລີຍ ເພາະເຮົາເຮັດຢູ່ໃນລະບົບທະນາຄານ, ແຕ່ສຳລັບບັນດາ SME ແລ້ວ ເພິ່ນກັບເປັນສິ່ງທີ່ໃໝ່ທີ່ວ່າຈະເຂົ້າມາສູ່ລະບົບຂອງທະນາຄານ. ເພາະສະນັ້ນໃນຂໍ້ນີ້ກໍຈະເປັນການຫຍຸ້ງຍາກໜ້ອຍໜຶ່ງທີ່ເຮົາຕ້ອງປະສານລະຫວ່າງ SME ແລະ ລະບົບຂອງທະນາຄານ. ກ່ຽວກັບບ້ວງທຶນທີ່ວ່າເຮົາໄດ້ຮັບມາຂອງບ້ວງລັດຖະບານ, ເຮົາມີການກວດກາ ແລະ ຕິດຕາມຢູ່ຕະຫຼອດເວລາ. ຕາມພື້ນຖານຂອງຂະບວນການສິນເຊື່ອຂອງທະນາຄານ, ເພິ່ນຈະລົງກວດສອບທຸກໆ 3 ເດືອນ, ນອກຈາກ 3 ເດືອນ, 6 ເດືອນ ແລ້ວກໍ 1 ປີ. ທຸກໆ 1 ປີແມ່ນເຮົາຈະມີການຕີລາຄາບໍລິສັດອີກຢູ່ຮອບໜຶ່ງເນາະ ແລະ ນອກຈາກນັ້ນເຮົາກໍຈະຮ່ວມມືກັບທາງກອງທຶນໃນການລົງຕິດຕາມບັນດາລູກຄ້າ. ສ່ວນຫຼາຍທີ່ເຮົາຈະໃຫ້ການຕິດຕາມຫຼາຍທີ່ສຸດແມ່ນກ່ຽວກັບວິສາຫະກິດຂະໜາດນ້ອຍ. ໃນຂະບວນການບັນຊີຂອງເພິ່ນ, ເພິ່ນມີຄົບຖ້ວນທຸກຢ່າງ, ພຽງແຕ່ເພິ່ນຈັດເຂົ້າໃນຕາຕະລາງ ຫຼືວ່າຕາມຜັງບັນຊີຍັງບໍ່ຖືກຕາມລະບຽບການຊື່ໆ. ເພາະສະນັ້ນເຮົາກໍເລີຍຊຸກຍູ້ທາງດ້ານນີ້ເປັນສ່ວນຫຼາຍເຈົ້າ. ແຜນການຊຸກຍູ້ໃນອະນາຄົດບັນດາ SME ໃຫ້ເຂົ້າເຖິງແຫຼ່ງທຶນຂອງທະນາຄານເຮົາເນາະ, ນັ້ນກໍຄືເຮົາຈະໃຊ້ປະສົບການທີ່ຜ່ານມາໃນການແກ້ໄຂ ແລະ ກະຊ່ອຍເຫຼືອບັນດາ SME. ໜຶ່ງຢູ່ໃນຫັ້ນນັ້ນກໍຄືການສົ່ງເສີມ ແລະ ຮຽນຮູ້ ໂດຍທີ່ເຮົາຈະເນັ້ນໃສ່ຢູ່ປະມານສາມແຂວງເນາະ, ນັ້ນກໍຄືນະຄອນຫຼວງວຽງຈັນ, ຈຳປາສັກ ແລະ ສະຫວັນນະເຂດ ເພື່ອໃຫ້ບັນດາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ວິສາຫະກິດຂະໜາດກາງ ຮຽນຮູ້ ແລະ ເຂົ້າໃຈເຖິງຂະບວນການການເຂົ້າຫາແຫຼ່ງທຶນໄດ້ດີຂຶ້ນ. ແລະ ປີນີ້ເຮົາກໍມີຕົວແບບທີ່ທາງກົມເພິ່ນໄດ້ເລືອກສັນມາຂອງ SME ເຮົາເນາະ. ໃນປີນີ້ເຮົາກໍຈະເລືອກຄືກັນ, ເຮົາຈະເລືອກບັນດາ SME ຕົວແບບເປັນແບບຢ່າງໃນການຮຽນຮູ້ ແລະ ແບ່ງປັນປະສົບການ. ແລ້ວໂຕຕໍ່ມາທີ່ເຮົາຢາກຈະເຮັດນັ້ນ ເປັນຫ້ອງວ່າຢາກຄ່ອນຂ້າງຈະພິເສດ, ນັ້ນກໍຄືການສົ່ງເສີມຊຸກຍູ້ບັນດາວິສາຫະກິດທີ່ເປັນນັກທຸລະກິດຍິງເນາະ. ນັ້ນກໍເປັນ ທີ່ຈິງເຮົາກໍຢາກເຮັດມາຫຼາຍປີແລ້ວ, ແຕ່ວ່າເນື່ອງຈາກວ່າສະພາບການໂຄວິດ ເຮົາກໍເລີຍຍັງບໍ່ໄດ້ມີເວລາ. ແຕ່ເຖິງວ່າໃຊ້ຄຳວ່າຊຸກຍູ້ນັກທຸລະກິດຍິງ ທີ່ຜ່ານມາທາງສະຄອມແບງລາວໄດ້ໃຫ້ສິນເຊື່ອຂອງນັກທຸລະກິດຍິງນີ້ປະມານ 60 ຫາ 70 ເປີເຊັນຂອງບ້ວງສິນເຊື່ອທັງໝົດເລີຍເຈົ້າ.